ທຸກຄົນ, ມື້ນີ້ເຮົາຈະພາເຮົາມາຮຽນຮູ້ກ່ຽວກັບການສ້າງຮູບິກເນາະ. ເຮົາຈະເຮັດແນວໃດ? ໂດຍໃຊ້ໂປຣແກມ 3D 2026 ນີ້ເນາະ, 3D Max ນີ້. ເຮົາຈະໝູນໃນການສ້າງລູກສາມລູກ ສີ່ລູກນີ້ເນາະ. ເຮົາຈະໃຊ້ວິທີໃດ? ເຮົາຈະເຮັດໃຫ້ທຸກຄົນເບິ່ງເປັນຕົວຢ່າງເນາະ ໃນການໃຊ້. ເຮົາຈະແບ່ງໜ້າຈໍອອກເປັນສີ່ຈໍໃຫ້ເບິ່ງກ່ອນເນາະ. ອັນນີ້ເຮົາຈະເຮັດເປັນຕົວຢ່າງໃຫ້ເບິ່ງເນາະ. ຫຼັງຈາກຕົວນີ້ເຮົາຈະເລືອກເນາະ, ເຮົາຈະໝູນລູກຮູບິກນີ້ໃຫ້ເບິ່ງເນາະ. ລູກຮູບິກນີ້ມັນຕ້ອງໝູນໄດ້ເນາະ, ມັນຈະໝູນປະມານແນວນີ້ເນາະ. ການໝູນຂອງລູກຮູບິກ ເຮົາຈະໝູນນີ້ເນາະ, ໝູນຂຶ້ນ ໝູນໄປ ໝູນມາເນາະ. ຄວາມຈິງລະບາງຄົນກໍອາດຈະບໍ່ຮູ້ເນາະ, ຮູບິກຕົ້ນກຳເນີດແມ່ນຢູ່ຮົງກາລີ. ເຮົາຈະເຮັດແນວໃດໃຫ້ການສ້າງຮູບິກຕົວນີ້? ເຮົາຈະມາເລີ່ມຕົ້ນແນະນຳໃຫ້ທຸກຄົນຮູ້ເນາະ, ຈາກເລີ່ມຕົ້ນຈົນຮອດວ່າເປັນລູກຮູບິກນີ້. ເຮົາມາເລີ່ມຕົ້ນກັນເລີຍຈາກສູນ. ມາເລີ່ມຕົ້ນທຳອິດ ເຮົາໃຊ້ເຄື່ອງມືບລັອກນີ້, ບລັອກໃນການສ້າງ ນັ້ນກໍ Create ເຂົ້າມານີ້ Embedded Pattern ນີ້ເນາະ. ເປັນຫຍັງຈຶ່ງໃຊ້ຕົວນີ້? ມັນຈະມີອັນ Fillet ເນາະ, ຢ່າງເຊັ່ນວ່າຕົວນີ້ເນາະ, ຢ່າງເຊັ່ນວ່າເຮົາດຶງຮູບອອກມານີ້, ສົມມຸດວ່າມັນບໍ່ທ່ຽງ ກໍບໍ່ເປັນຫຍັງ. ກວ້າງ 50 ເຮົາຈະໄປ ຄ່າ Fillet ຕົວນີ້ເຮົາຈະໄປໃສ່ຢູ່ທີ່ປະມານ 3 ເນາະ. ນີ້ ຖ້າຫາກວ່າມັນນ້ອຍ ເຮົາກໍສາມາດຊູມເຂົ້າໄປ ຊູມເຂົ້າມາເບິ່ງໄດ້. ນີ້ເນາະ, ຫຼັງຈາກທີ່ເຮົາປ່ຽນເປັນໜ້າຈໍສີ່ຈໍນີ້, ຕົວນີ້ແມ່ນ Default Setting, ຕົວນີ້ແມ່ນ Edge Setting ໝາຍຄວາມວ່າເຮົາເຫັນມຸມຂ້າງ, ຕົວນີ້ແມ່ນຄ່າ Fillet, ຕົວນີ້ Wireframe ນີ້ເຮົາເຫັນແຕ່ໂຄງສ້າງຕົວນີ້, ຕົວນີ້ແມ່ນ Gray ໝາຍຄວາມວ່າເປັນຮູບອັນດິນຈີ່ນີ້ເນາະ. ໃນທີ່ນີ້ເຮົາຈະມາແບ່ງເປັນສີແຕ່ລະສີໃຫ້ເບິ່ງເນາະ, ເຮົາຈະເຮັດວິທີເຮັດແນວໃດໃຫ້ມັນງ່າຍ ແລະ ໃຫ້ທຸກຄົນສາມາດໄປນຳໃຊ້ໄດ້. ເລີ່ມຕົ້ນເປີດເຄື່ອງມືຕົວນີ້ Material, ຕົວນີ້ເຮົາເອີ້ນວ່າ Material. ໃນ Material ຕົວນີ້ເຮົາສາມາດດຶງຄຳສັ່ງຕົວນີ້ ເຂົາເອີ້ນວ່າ Sub Material, ຕົວນີ້ Material ຕົວນີ້ Base ນີ້ເຮົາເອີ້ນວ່າ Material ຕົວນີ້ເຮົາດຶງມາ ຕົວ Rubik Cube ນີ້ເນາະ. ແຕ່ວ່າທຸກຄົນຕ້ອງເປີດຄຳສັ່ງຕົວນີ້ກ່ອນເນາະ, ນັ້ນກໍຄື Scanline Render ນີ້ ແລ້ວມັນຈຶ່ງຈະເປີດຄຳສັ່ງຕົວນີ້ໄດ້ເນາະ. ມັນຈະເປັນຂຶ້ນມາ Standard ຕົວນີ້ ແລ້ວເຮົາກໍດຶງຕົວນີ້ມາວາງນີ້. ໃນທີ່ນີ້ເຮົາສາມາດປັບສີ ຢ່າງເຊັ່ນວ່າໃນຮູບິກໜຶ່ງກ້ອນເນາະ, ຍົກຕົວຢ່າງວ່າມັນມີຢູ່ຫົກໜ້າ, ມັນຈະມີຢູ່ເຈັດສີ, ໝາຍຄວາມວ່າສີພື້ນຂອງມັນ ນັ້ນສີພື້ນຂອງມັນ ຕົວນີ້ເຮົາໃສ່ເປັນສີດຳ, ສະຕິກເກີຕົວທຳອິດເຮົາໃສ່ເປັນສີແດງ, ສະຕິກເກີຕົວທີສອງເຮົາໃສ່ເປັນສີເຫຼືອງ, ສະຕິກເກີຕົວທີສາມເຮົາໄປເປັນສີຂຽວ. ໃນການປ່ຽນສີນີ້ ເຮົາກົດເຂົ້າມານີ້ ດຶງສີໄປມາແມ່ນສາມາດປ່ຽນໄດ້ເລີຍເນາະ. ຢ່າງເຊັ່ນວ່າເຮົາຢາກເອົາຕົວນີ້ໃຫ້ມັນຈາງເຂົ້າ, ເຮົາກໍສາມາດປ່ຽນນີ້ຈາກແດງກັບເປັນແດງຈາງເຂົ້າມານີ້. ແລ້ວຫຼັງຈາກນັ້ນເຮົາດຶງເຄື່ອງມືຕົວນີ້ ເອີ້ນວ່າມັນມາຕໍ່ກັນ. ໃນມາຕໍ່ນີ້ ພື້ນມັນຈະເປັນສີດຳເນາະ, ເພາະວ່າອັນນີ້ເປັນຄຳສັ່ງດຶງໄປດຶງມານີ້ ໝາຍຄວາມວ່າເຮົາປັບເສັ້ນໃຫ້ມັນເນາະ. ໃນທີ່ນີ້ ຫຼັງຈາກເຮົາປັບເສັ້ນໄດ້ແລ້ວ ເພື່ອເຮັດຈັ່ງໃດ ເພື່ອວ່າໃຫ້ສີຕົວນັ້ນໃຫ້ມັນອອກມາຕາມ ເປີດຂຶ້ນອີກຮອບໜຶ່ງ ເພື່ອໃຫ້ເຂົ້າໃຈງ່າຍເນາະ. ເຮົາເຂົ້າມາເຄື່ອງມືຕົວນີ້ ແລ້ວເຮົາປ່ຽນຄຳສັ່ງຕົວນີ້ ແລ້ວເຮົາປ່ຽນເປັນ Modify ຕົວນີ້ໃສ່ວ່າ Edit Poly. Poly ໝາຍຄວາມວ່າທາງໜ້າມັນຫັ້ນເນາະ, ໃນ Poly Edit Poly ນີ້. ຕົວນີ້ມັນເອີ້ນວ່າ Pentagon ເນາະ. Pentagon ນີ້ເຮົາລອງມາເບິ່ງເນາະ, ເຮົາລອງເບິ່ງໜ້າທຳອິດ. ໜ້າທຳອິດນີ້ ໃນການປ່ຽນສີນີ້ ເຮົາເລື່ອນລົງມາ ຈະມີລຸ່ມສຸດ ບໍ່ແມ່ນລຸ່ມສຸດເນາະ, ມັນຈະຂຶ້ນວ່າຫ້ອງ ID RK ຢູ່ນີ້. ສົມມຸດເຮົາຄລິກເມົາສ໌ໃສ່ນີ້ ຫ້ອງສີແດງ ID 1 ບໍ່ແມ່ນ, ເຮົາປ່ຽນເປັນ ID 2 ID 2 ນີ້ເນາະ, ເມື່ອກີ້ເຮົາປ່ຽນເປັນສີສົ້ມ. ແລ້ວຫ້ອງນີ້ເດ ຕົວນີ້ເຮົາຕ້ອງປ່ຽນເປັນ ID 3 2 ແລ້ວກໍປ່ຽນເປັນ 3. ຮູ້ສຶກວ່າສີມັນໃກ້ຄຽງກັນເວີຍ, ປ່ຽນໃໝ່ຊະບໍ? ID 4 ຕົວນີ້ເຮົາຕ້ອງໃສ່ວ່າ ID 4 ເພາະວ່າຫຼັງຈາກ 3 ແລ້ວ ຕົວນີ້ແມ່ນຕ້ອງແມ່ນ ID 5. ໂອເຄ, ບັດນີ້ເຮົາດຶງລົງມາທີ່ທາງເທິງ, ຕົວນີ້ຕ້ອງແມ່ນ ID 6. ດຶງພື້ນເດ ເຮົາກໍປັບເມົາສ໌ເລື່ອນຂຶ້ນມານີ້. ພຽງເທົ່ານີ້ເຮົາກໍໄດ້ສີຂອງອັນລູກຮູບິກຂອງເຮົາແລ້ວເນາະ. ເຮົາມາເບິ່ງບູລິດນີ້ ນີ້ ຕົວນີ້ມັນເປັນພຽງອັນຮູບິກກ້ອນດຽວເທົ່ານັ້ນເນາະ. ໃນເຮົາອອກມາເຫັນນີ້ ເພື່ອໃຫ້ເຮົາເຫັນພາບເນາະ, ເຮົາມີຢູ່ທັງໝົດຫົກສີ. ຕົວນີ້ເສັ້ນວາຍເຮົາເນາະ. ໂອເຄ, ບັດນີ້ເຮົາຈະເຂົ້າມາກ່ຽວກັບການແຍກ ອັນເອີ້ນວ່າການໂຄນນິງ. ຄວາມຈິງໂຄນນິງມັນຈະແບ່ງອອກເປັນຫຼາຍສ່ວນຢູ່ຄືກັນເນາະ. ຈາກຕົວນີ້ເຮົາໂຄນ, ຕົວນີ້ເຮົາຈະມູຟເນາະ, ຕົວນີ້ອັນ select rotate ນີ້ເຮົາ ສົມມຸດວ່າເຮົາເຂົ້າມາ edit ໂຄນນີ້ເນາະ, ໂຄນໝາຍຄວາມວ່າມັນຈະ ສົມມຸດວ່າຕົວຢ່າງຕົວນີ້ copy ເນາະ. ບັດນີ້ເຮົາຈະບອກວິທີໃນການເຮັດເພື່ອເຮັດແນວໃດໃຫ້ມັນງ່າຍເນາະ, ການໂຄນຂອງເຮົາ ແລ້ວອອກໄປບາດດຽວ ເຂົ້າມາ tool ແລ້ວກໍມາຄຳສັ່ງ array. Array ໝາຍຄວາມວ່າເຮົາສາມາດຕັ້ງຄ່າໄດ້. ອີກຫ້ອງທຳອິດນີ້ແມ່ນໂຕທຳອິດ, ຂະໜາດຂອງເຮົາຕັ້ງທຳອິດເມື່ອກີ້ແມ່ນ 50 50 ເຮົາຕ້ອງການ copy ກໍເປັນສາມ ລອງໃຫ້ມັນ preview ເບິ່ງ. ນີ້ມັນກໍເພີ່ມຂຶ້ນມາສາມນີ້ເນາະ, ເຮົາຈະເຫັນໃນຫຼາຍໆຫ້ອງ ຢ່າງເຊັ່ນວ່າສາມ ແລະ ຕໍ່ມາຕົວທີສອງແມ່ນຫ້ອງ Y ໝາຍຄວາມວ່າເຮົາຕ້ອງການໃຫ້ມັນລວມເນາະ ແລະ ຫ້ອງ 3D ຕົວນີ້ແມ່ນລວງສູງ. ພຽງເທົ່ານີ້ເຮົາກໍໄດ້ກ້ອນຮູບິກແລ້ວ. ງ່າຍບໍ່? ໃຊ້ເວລາບໍ່ດົນ. ນີ້ຮູບິກຂອງເຮົາອອກມາເປັນຮູບ. ບັດນີ້ເຮົາຊິມາລອງໝູນໃຫ້ທຸກຄົນເບິ່ງເນາະ ວ່າເຮົາຊິໝູນແບບໃດ. ໝູນເຮົາໃຊ້ເຄື່ອງມື select ຕົວນີ້ ແລ້ວກໍ rotate ມັນຈະແຕກເນາະ. ເຮັດແນວໃດມັນຈະແຕກ? ມັນກໍໝູນໄດ້. ຕົວນີ້ເດ ໝາຍຄວາມວ່າ center ມັນຢູ່ທາງຂ້າງນີ້ເນາະ, ມັນກໍໝູນໄປ ເຫັນບໍ່? ມັນຈະບໍ່ງາມຄືຮູບິກ. ເຮົາໄປອອກແບບໃຫ້ເຂົາເຈົ້າ ເພື່ອຈະໃຫ້ມັນເປັນກຣຸບ click all ເຮົາຊິໃຫ້ມັນອອກມາໃນ center ເຮົາເອີ້ນວ່າ pivot ຕົວນີ້ apply pivot ຕົວນີ້ apply pivot ແລ້ວກໍ clear to center ເດ. ບັດນີ້ມັນເຂົ້າມາທາງກາງລະ. Arrange ເຮົາມາຈັດໃຫ້ມັນທ່ຽງເນາະ, ໃຫ້ແຕ່ລະກ້ອນມັນທ່ຽງ, ມັນພຽງລະ. ເຮົາ pivot ເຮົາເອົາ pivot ຂອງເຮົາເອົາເປັນ center ລະນີ້ມັນຈະຂອງເຮົາແກນ X ແກນ Y ແກນ Z ໝາຍຄວາມວ່າພື້ນລວງສູງທາງເທິງນີ້ເນາະ ແກນ Y ກົດໂອເຄ ລຽບຮ້ອຍ. ເຈົ້າ ນີ້ກໍແມ່ນການສຳເລັດແລ້ວເນາະ ກ່ຽວກັບການໃຊ້ສ້າງຮູບິກເນາະ. ຄວາມຈິງຈະມີການ rendering ຂອງຮູບຄືວິດີໂອຄືກັນເນາະ, ແຕ່ຢ່າງເຊັ່ນວ່າເຮົາຕ້ອງການ auto ເນາະ, ຄອມເຮົາຢາກຊ້າແດ່ ແຕ່ເຮົາກໍເລີຍຈະບໍ່ໄດ້ rendering ໃຫ້ເບິ່ງເນາະ. ຈົບສຳລັບການສ້າງຮູບິກແບບງ່າຍໆ 3D Auto Max. ຂອບໃຈ, ລາກ່ອນ ແລ້ວພົບກັນໃໝ່.